ໂອ້ໂຫ ຊິໄປຖືກບໍ່ນີ້? ສາມີ. ຫຼືວ່າທາງນີ້ບໍ່? ສາມີພາພີ່ນ້ອງເພິ່ນຂຶ້ນໄປເມົາໂພສີ ແລ້ວລົງມາແລ້ວເພິ່ນໄປ ແຕ່ກີ້ເຄີຍເປັນຢູໂທເພຍເນາະ ດຽວນີ້ປ່ຽນມາເປັນຫຍັງບໍ່ຮູ້ ຊື່ໃໝ່. ເພິ່ນບອກວ່າໃຫ້ໄປຫາເພິ່ນຢູ່ຫັ້ນ ເຮົາຊິໄປຖືກບໍ່? ຍ່າງໄປນຳກັນເນາະທຸກຄົນ ເດົາໆໄປກ່ອນ. ເດົາໆໄປກ່ອນ ໄປຖືກບໍ່? ຢູໂທເພຍ ຫຼືວ່າໄປອີກຊອຍໜຶ່ງບໍ? ສົງໄສໄປອີກຊອຍໜຶ່ງຢູ່ນີ້. ໂອ້ ໜ້າຈະໄປອີກຊອຍໜຶ່ງ ກັບ ໜ້າຈະເປັນຊອຍຕົວນັ້ນ ເຮືອນພັກສະດາຄຳ ໜ້າຈະເປັນອີກຊອຍໜຶ່ງ. ມັນຫຼົງກ້ຳ ມັນຫຼົງກ້ຳເດ້ນີ້. ແຕ່ກີ້ ຕອນເຮົາມາທີແລກເນາະ ໝ່ອງນີ້ເຂົາເຄີຍເປັນຊື່ວ່າຢູໂທເພຍ ເປັນຄ້າຍໆຮ້ານອາຫານຢູ່ແຄມຂອງ. ແຕ່ວ່າແຕ່ກີ້ເຮົາເຂົ້າໄປອີກຊອຍໜຶ່ງ ເຂົ້າໄປທາງວັດ ນີ້ມາທາງນີ້ ຫຼົງກ້ຳ ຫຼົງກ້ຳເລີຍ. ຄືຊິຄືໆຢູ່ໃດ໋. ສີຄືໆ. ໂອ້ ກຳລັງແດດຈ້າ ຮ້ອນໆເລີຍ. ແມ່ນບໍ່ແມ່ນ ດຽວຫຼົງທາງກໍຮູ້ເອງເນາະ. ແຕ່ຊາເບິ່ງໄປຕາມເພິ່ນແຊໂລເຄຊັນມານີ້ ຕາມເພິ່ນແຊໂລເຄຊັນມານີ້ກະຄືຊິຄືໆຢູ່ໃດ໋ນີ້. ຄືຊິແມ່ນຢູ່ເນາະ ໜ້າຈະ ໜ້າຈະແມ່ນ ໜ້າຈະແມ່ນ ຄືຈັ່ງວ່າຊື່ໄປເລີຍ. ຊື່ລົງນີ້ເລີຍ ມີທາງລົງບໍ່? ມີທາງເຂົ້າບໍ່? ໃສ່ເຂົ້າທາງນີ້. ອ້ອມມານີ້ຄືເປັນຈັ່ງຊີ້. ຫ້ອມນັ້ນບໍ່? ນີ້ຄືທາງໃດນໍນີ້? ຮ່ອມນີ້ບໍ່? ສີຄື ຄັນໃຫ້ເດົາ ໜ້າຈະແມ່ນຮ່ອມນີ້. ເບິ່ງກ່ອນ ເບິ່ງກ່ອນ ແມ່ນບໍ່? ແມ່ນບໍ່ ແມ່ນບໍ່? ໜ້າຈະແມ່ນຮ່ອມນັ້ນເນາະ. ດຽວຍ່າງຕໍ່ໄປລອງເບິ່ງຮ່ອມນັ້ນ ໜ້າຈະແມ່ນ. ນີ້ບໍ? ເຂົາປ່ຽນມາເປັນນີ້ບໍ? ຫຶ? ເຂົາປ່ຽນມາເປັນນີ້ບໍ? ໂອ້ ມີຂົວ ແມ່ນແລ້ວ ແມ່ນແລ້ວ. ແມ່ນແລ້ວ ຈື່ໄດ້ວ່າຍ່າງມາເຄີຍມີຂົວ ເຄີຍຂ້າມຂົວໝ່ອງນີ້. ໂອ້ ມີຄົນອອກມາ ແມ່ນແນ່ນອນ. ໄປຕາມນີ້. ອັນນັ້ນແມ່ນ ທາງນັ້ນແມ່ນວັດ ແມ່ນແລ້ວ. ມາທາງນີ້ ເຂົາຂຽນວ່າຫຍັງ? ຫໍສະໝຸດ ບໍ່ຮູ້. Laundry ບໍ່ຕ້ອງຢ້ານເນາະ ຊິບໍ່ມີໝ່ອງໃຫ້ຊັກຜ້າເຄື່ອງເປື້ອນ. ໂອ້ ພໍແລ້ວ Utopia ເຂົາກໍຍັງໃສ່ຊື່ເກົ່າຢູ່ ແຕ່ວ່າໃນອັນ ຕາມທາງໄປນີ້ເປັນຊື່ເກົ່າ Utopia. Laundry ກິໂລລະ 20,000. ເຮືອນພັກບໍ່ອຶດບໍ່ຢາກ. ຮ້ອນພໍແລ້ວ. ແຕ່ກີ້ເຄີຍເປັນ Utopia. ຈັງກະລາ. ສະບາຍດີ ສະບາຍດີ ສະບາຍດີ. ມີແຂກຢູ່ໃສແດ່? ຢູ່ລຸ່ມຫຼືຢູ່ເທິງ? ຢູ່ນີ້. Now you can take a nap. We made it. All the way? Top, yeah. All the way to the top? Yeah, we made it. I want proof. You want a proof? Not now. Not now. Oh, cheer. I wish I can drink. Maybe I just should try. Dito ka kay si Tita Jan. No, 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 he's fine. You want here? ໂອ້ ທາງນັ້ນເຮົາຍ່າງກາຍໄປມື້ວານນີ້ ເຄີຍທີ່ຊີ້ໃຫ້ເບິ່ງວ່າ ຄັນແມ່ນຍ່າງລົງມານີ້ນີ້ງາມຂະໜາດ. ເຈັບຫົວເຂົ່າ. ກາຍໄປມື້ວານນີ້ ໝ່ອງເຂົາເຮັດກັນເຈື່ອນ ເຮົາຍ່າງເລາະຢູ່ຕາມແຄມນະ ຕາມແຄມທາງນະ ຂຶ້ນໄປຫາອັນຄາເຟສີນຸກ ນັກທ່ອງທ່ຽວກໍພາກັນນອນ ນອນຊົມວິວ. ຂົວໂຕນັ້ນຂົວໃຫຍ່ບໍ່? ຄືຊິແມ່ນຂົວໃຫຍ່ເນາະ ເພາະວ່າຕອນນັ້ນ ຕອນມາຊຸດກ່ອນນະ ພັກຢູ່ Dream Boutique My Dream Boutique ຈະຂ້າມ ຕ້ອງໄດ້ຂ້າມຂົວໃຫຍ່ ເພາະວ່າເປັນລົດໃຫຍ່ ຂ້າມຂົວໃຫຍ່ແລ້ວກໍມາທາງນີ້ ສົງໄສຢູ່ປະມານໝ່ອງນະ My Dream Boutique ຢູ່ໝ່ອງໃດວະ? ຫຼົງກ້ຳ. ງາມຂະໜາດຢູ່ນີ້. ເມື່ອກີ້ນີ້ຍ່າງໄປຂຶ້ນຫ້ອງນ້ຳຢູ່ເທິງ ແຕ່ວ່າຂຶ້ນໄປຖ່າຍບໍ່ໄດ້ ແລ້ວຄົນຫຼາຍ ເຂົາຄືຊິຕ້ອງການຄວາມເປັນສ່ວນໂຕ. ແຕ່ບອກໄດ້ເລີຍວ່າບໍ່ມີທີ່ຕິ ຢາກນອນກໍໄປນອນຢູ່ຫັ້ນເລີຍ ລົມເຢັນສະບາຍ. ໃຜມີໂອກາດມາຫຼວງພະບາງກໍມາສຳຜັດເບິ່ງເດີ ດຽວບອກເລີຍວ່າຕ້ອງຕິດໃຈ ຮັບປະກັນວ່າຕ້ອງຕິດໃຈ.